ສຳລັບມື້ນີ້ ອາດຕະມາຈະໄດ້ນຳເອົາທຳມະທີ່ເປັນເຄື່ອງມືຊ່ອຍພັດທະນາຄົນ, ສັງຄົມ ແລະ ປະເທດຊາດ ໃຫ້ພົ້ນໄປຈາກຄວາມທຸກຍາກ ນັ້ນກໍຄື ທິດຖະທຳມິກັດຖະປະໂຫຍດ ສີ່ ຄື ທຳມະຂໍ້ທີສາມ ກັນລະຍານະມິດຕະຕາ ຄວາມມີເພື່ອນເປັນຄົນດີ ບໍ່ຄົບຄົນຊົ່ວເປັນມິດ. ຄົນດີໄດ້ແກ່ ຄົນທີ່ມີຄວາມຮູ້ດີ ແລະ ຄວາມປະພຶດດີ. ຄວາມຮູ້ດີຄື ຄວາມຮູ້ທີ່ເປັນປະໂຫຍດແກ່ຕົນ, ຄົນອື່ນ ແລະ ສັງຄົມ. ຄວາມປະພຶດດີຄື ມີກາຍ, ວາຈາ ແລະ ຈິດໃຈສຸພາບຮຽບຮ້ອຍ, ມີເມດຕາກະລຸນາ ແລະ ມີຄວາມຊື່ສັດບໍລິສຸດ, ຍຸຕິທຳ. ເພື່ອນທີ່ດີໃນທາງພະພຸດທະສາສະໜາໄດ້ກ່າວໄວ້ມີສີ່ປະເພດຄື ໜຶ່ງ ເພື່ອນມີອຸປະກາລະຄຸນ ຄືເພື່ອນທີ່ຄອຍຊ່ອຍເຫຼືອທັງຍາມທີ່ມີຄວາມສຸກ ແລະ ຍາມທີ່ມີຄວາມທຸກ ຫຼື ຍາມທີ່ມີບັນຫາຕ່າງໆ. ສອງ ເພື່ອນຮ່ວມທຸກຮ່ວມສຸກ, ຮ່ວມເປັນຮ່ວມຕາຍໃນທຸກຢ່າງທຸກເລື່ອງ. ສາມ ເພື່ອນແນະນຳປະໂຫຍດໃຫ້ດ້ວຍຄວາມຫວັງດີໃນທຸກໆເລື່ອງ. ສີ່ ເພື່ອນທີ່ມີຄວາມຮັກແພງ, ມີຄວາມສະໜິດສະໜົມ ທັງຍາມທຸກ ແລະ ຍາມສຸກ. ການຄົບຫາສະມາຄົມກັບໝູ່ເພື່ອນມີຄວາມຈຳເປັນ ແລະ ສຳຄັນຫຼາຍ, ເພາະວ່າຄົນເຮົາເປັນມະນຸດສັງຄົມຢູ່ຮ່ວມກັນເປັນໝູ່ຄະນະ, ເປັນບ້ານ, ເປັນເມືອງ, ເປັນແຂວງ, ເປັນປະເທດ ຫຼື ຢູ່ຮ່ວມກັນເປັນໂລກ. ແລະ ອີກອັນໜຶ່ງ ມະນຸດເຮົາບໍ່ມີໃຜຈະເຮັດໄດ້ ຫຼື ມີໄດ້ທຸກສິ່ງທຸກຢ່າງ, ຈະຕ້ອງໄດ້ເພິ່ງພາອາໄສກັນ, ຊ່ວຍເຫຼືອເກື້ອກູນກັນໃນເລື່ອງຕ່າງໆ, ຈຶ່ງຈະເຮັດໃຫ້ສັງຄົມມະນຸດມີຄວາມສຸກຄວາມຈະເລີນ. ແຕ່ວ່າມະນຸດເຮົາມີຄວາມເປັນຢູ່ທີ່ແຕກຕ່າງກັນ, ມີທັງຄົນດີ ແລະ ຄົນຊົ່ວ, ຄົນໂງ່, ຄົນສະຫຼາດ. ດັ່ງນັ້ນ ການຄົບຫາສະມາຄົມກັບຄົນອື່ນ ຕ້ອງຮູ້ຈັກເລືອກເຟັ້ນໄຈ້ແຍກເບິ່ງຢ່າງຄັກແນ່ວ່າ ໃຜເປັນຄົນດີ, ໃຜເປັນຄົນບໍ່ດີ, ຄວນຄົບ ຫຼື ບໍ່ຄວນຄົບ. ຕາມປົກກະຕິແລ້ວ ຄົນເຮົາເມື່ອຄົບຄົນເຊັ່ນໃດກໍມັກຈະເປັນເຊັ່ນນັ້ນ, ສົມດັ່ງສຸພາສິດທີ່ພະພຸດທະເຈົ້າຕັດໄວ້ວ່າ ຍັງເວເສວະຕິ ຕາທິໂສ ແປວ່າ ຄົບຄົນເຊັ່ນໃດກໍຍ່ອມເປັນເຊັ່ນນັ້ນ. ແລະ ນອກຈາກນີ້ແລ້ວ ນັກປາດໂບຮານກໍກ່າວໄວ້ອີກວ່າ ຄົບຄົນດີເປັນສີແກ່ຕົວ, ຄົບຄົນຊົ່ວພາຕົວຈິບຫາຍ, ຄົບຄົນພານພາໄປຫາຜິດ, ຄົບບັນດິດພາໄປຫາຜົນ, ຄົບຄົນຊົ່ວພາຕົວອັບຈົນ ດັ່ງນີ້ແລ. ສະເພາະສະນັ້ນ ຈົ່ງເລືອກຄົບແຕ່ຄົນດີ.